ເອົາແບບວ່າງານດອງນີ້ ແບບວ່າງົວກັບຄວາຍນີ້ ແບບວ່າເຮົາຊື້ ແບບວ່າເຮົາເຊີນແຂກຫຼາຍເດ້ ເຫັນບໍ່? ແບບບໍ່ ໝູນີ້ມັນໂຕນ້ອຍ ແລ້ວກະ ກໍຄືມີແຕ່ເວົ້າແຕ່ພາຍໃນແຖວໃກ້ຄຽງນີ້. ໂດຍ ພວກໝູພວກຫຍັງນີ້ນະ ພວກແບ້ນີ້ນະ. ໂດຍ ຖ້າເປັນພວກງົວພວກຫຍັງກໍຄືແບບໄປເຊີນແຂກມາຫຼາຍໆ. ໂດຍ ອໍ ແບບນັ້ນເນາະ. ໂດຍ ຄັນວ່າເຮັດແບບທຳມະດານີ້ກໍຄືແບບ ອັນພວກໝູພວກອັນແບ້ນີ້ກໍໄດ້ເນາະ. ໂດຍ ບໍ່ໄດ້ຍິ່ງໃຫຍ່ປານໃດເນາະ. ໂດຍ ແຕ່ວ່າສຳຄັນທີ່ສຸດຄືໝູ ຢ່າງເຊັ່ນຄອບຄົວນ້ອງໃຈດີເນາະ. ໂດຍ ນ້ອງໃຈດີພໍ່ລາວເນາະ. ໂດຍ ແຕ່ວ່າຈຳຮີດຈຳຫຍັງນັ້ນກໍຄືແບບແລ້ວເນາະ. ໂດຍ ແມ່ນບໍ່? ແລ້ວກໍແບບວ່າຂຶ້ນເຮືອນໄດ້ ແບບວ່າ ຂຶ້ນເຮືອນພໍ່ເຖົ້າໄດ້ບໍ່? ສົມມຸດວ່າຈຳຮີດແລ້ວ. ໂດຍ. ອ້າວ ສະບາຍດີເດີ. ໂດຍ ສະບາຍດີເດີ. ໂອ້ ເອົາ ຂໍອະນຸຍາດນ້ອງດອກແຄແດ່ພີ່ນ້ອງເອີຍເນາະ. ໂອ້ຍ ທຳຄວາມສະອາດ. ໂດຍ ເດີ່ນບ້ານ ວ່າແລ້ວເນາະ ຕົ້ນໝາກຂາມ ຊຸມເຈົ້າຈູດອັນນັ້ນບໍ່? ຈູດ ໃບຫຍັງມັນລົດ ອັນຕົ້ນໝາກມ່ວງລົດລວບລົດ ອັນນັ້ນເບິດເລີຍນີ້. ໂດຍ ແລ້ວມັນປົ່ງໃໝ່ຄືນ ຄິດວ່າມັນຕາຍ ແລ້ວມັນບໍ່ຕາຍ. ເອີ ມັນປົ່ງແລ້ວເນາະ. ໂດຍ ມັນປົ່ງແລ້ວ. ໃຄແດ່ຊະ ຄິດວ່າມັນຊິຕາຍເລີຍ ບໍ່ຕາຍເນາະ. ໂດຍ ເມື່ອວານນີ້ ບ່າວບຸນຄົງເພິ່ນມາກັບເມຍ ເພິ່ນວ່າຈັ່ງໃດນະ? ເພິ່ນ ລາວເວົ້າວ່າ ອາທິດໜ້າ ລາວເວົ້າວ່າ ຈະໄປເຮັດໃບສຳມະໂນຄົວ. ອາທິດໜ້າບໍ? ໂດຍ. ລາວມາແຈ້ງ ອາທິດໜ້າຊິພາເຈົ້າໄປຖ່າຍຮູບ ແລ້ວກະເດີນເລື່ອງເຮັດບໍ? ໂດຍ. ອໍ ໂດຍໆ ມາແຕ່ໃສນີ້ ຄືໃສ່ຜ້າປິດປາກ? ເຈົ້າ ບໍ່ໄດ້ໄປໃສ ວ່າຊິໄປດອງ ແຕ່ວ່າແລ້ວມັນກະຊວຍ ແລ້ວກະ ດອງບ້ານໃດ? ຢູ່ບ້ານສະແລວ. ຢູ່ບ້ານສະແລວ. ໂດຍ. ເອົ້າ ມື້ນີ້ເຂົາເຈົ້າມີງານດອງບໍ່ ຢູ່ບ້ານສະແລວ? ໂດຍ. ກາຍມາຄືບໍ່ເຫັນ? ເຫັນເຂົາ. ຢູ່ໝ່ອງໃດ? ຢູ່ເທິງ. ຢ້ານມັນຢູ່ທາງໃນຫັ້ນເນາະ. ໂດຍ. ບໍ່ໄດ້ຢູ່ຂ້າງທາງເນາະ. ໂດຍ. ແມ່ຕູ້ໄປໃສຊະນ້ອງ? ລາວໄປດອງນັ້ນແລ້ວ. ເອົາ ລາວກໍໄປດອງຄືກັນບໍ? ໂດຍ ລາວໄປແຕ່ວານນີ້. ດອງພີ່ນ້ອງບໍ ຫຼືແນວໃດ? ພີ່ນ້ອງ. ແບບວ່າເວລາຮີດອີ່ຫຍັງກະເຂົາ ພໍ່ເຂົາມີນັ້ນແຫຼະໄປອັນນັ້ນ ແບບວ່າຈຳຮີດອີ່ຫຍັງນະ ເຫັນບໍ່? ແບບໃດເກາະ? ແບບວ່າເວລາທີ່ແບບວ່າຈຳຮີດອີ່ຫຍັງ ພໍ່ສາວກົງມີວ່າຈະເປັນຄົນເວົ້າ. ອໍ ພໍ່ນ້ອງກົງມີຊິເປັນຄົນເວົ້າ. ໂດຍ. ອໍ ກໍຄືແບບໄປຈ້ຳໄປຫຍັງນີ້ແຫຼະພີ່ນ້ອງເນາະ. ໂດຍ. ເວົ້ານຳອີ່ຫຍັງ? ເວົ້ານຳຜີ ຫຼືວ່າເທວະດາ. ເວົ້ານຳຜີແລ້ວເນາະ. ໂດຍ ເພາະວ່າເພິ່ນຊິກິນຮີດກິນຫຍັງເນາະ. ໂດຍ. ຮີດທາງນີ້ຊິກິນຮີດ ກິນໝູເນາະ. ກິນໝູ. ຖ້າບໍ່ມີໝູນີ້ຢ່າງອື່ນໄດ້ບໍ່? ແບ້. ແບ້. ໂດຍ. ແທນໄດ້ເນາະ. ໂດຍ. ຖ້າບໍ່ມີແບ້ ງົວນີ້ບໍ່ໄດ້ບໍ່? ບໍ່ໄດ້. ຕ້ອງເປັນຄວາຍ. ຄວາຍກໍບໍ່ໄດ້. ຄວາຍກໍບໍ່ໄດ້. ໂດຍ. ເອົ້າ ຄວາຍນີ້ແບບວ່າ ຮີດ ແບບວ່າ ຮີດໃຊ້ສະຄວາຍນີ້ ແບບວ່າເອົາ ແບບວ່າງານດອງນີ້ ແບບວ່າງົວກັບຄວາຍນີ້ ແບບວ່າເຮົາຊື້ ແບບວ່າເຮົາເຊີນແຂກຫຼາຍເດ້ ເຫັນບໍ່? ແບບບໍ່ ໝູນີ້ມັນໂຕນ້ອຍ ແລ້ວກະ ກໍຄືມີແຕ່ເວົ້າແຕ່ພາຍໃນແຖວໃກ້ຄຽງນີ້. ໂດຍ ພວກໝູພວກຫຍັງນີ້ນະ ພວກແບ້ນີ້ນະ. ໂດຍ. ຖ້າເປັນພວກງົວພວກຫຍັງກໍຄືແບບໄປເຊີນແຂກມາຫຼາຍໆ. ໂດຍ. ອໍ ແບບນັ້ນເນາະ. ໂດຍ. ຄັນວ່າເຮັດແບບທຳມະດານີ້ກໍຄືແບບ ອັນພວກໝູພວກອັນແບ້ນີ້ກໍໄດ້ເນາະ. ໂດຍ. ບໍ່ໄດ້ຍິ່ງໃຫຍ່ປານໃດເນາະ. ໂດຍ ແຕ່ວ່າສຳຄັນທີ່ສຸດຄືໝູ. ຢ່າງເຊັ່ນຄອບຄົວນ້ອງໃຈດີເນາະ. ໂດຍ. ນ້ອງໃຈດີພໍ່ລາວເນາະ. ໂດຍ. ແຕ່ວ່າຈຳຮີດຈຳຫຍັງນັ້ນກໍຄືແບບແລ້ວເນາະ. ໂດຍ. ແມ່ນບໍ່? ແລ້ວກໍແບບວ່າຂຶ້ນເຮືອນໄດ້ ແບບວ່າ ຂຶ້ນເຮືອນພໍ່ເຖົ້າໄດ້ບໍ່? ສົມມຸດວ່າຈຳຮີດແລ້ວ. ໂດຍ. ແຕ່ວ່າໝູທີ່ແບບວ່າລຸງເຮີມລາວຊື້ມື້ວານໂຕໜຶ່ງຫັ້ນ ກະຍັງຂຶ້ນບໍ່ໄດ້ ແບບວ່າ ຕ້ອງເອົາຫຍັງມາອີກ? ແບບວ່າໂຕນັ້ນ ໝູໂຕນັ້ນແບບວ່າເຂົາກິນນ້ຳ ຫຼືວ່າເຂົາກິນຫຍັງບໍ ເຂົາບອກວ່າ ໂຈະໜ່ວຍ ແບບວ່າມອບໝາຍໃຫ້ໂຈະໜ່ວຍ ແບບວ່າຮັບຮູ້ ແບບວ່າເຂົາຢູ່ໃນບ້ານນີ້ເດ້. ໂດຍ. ແລະ ຕ້ອງເອົາມາໃໝ່ບໍ? ມາໃໝ່ແຫຼະ ແບບວ່າ ຕ້ອງຊື້ໂຕໃຫຍ່ກວ່າເກົ່າບໍບາດນີ້? ໂດຍ ແບບວ່າໝູໃຫຍ່ກວ່າເກົ່າ ແບບວ່າສາມໂຕບໍ ລຸງເວົ້ານະ ນ້ອງກໍບໍ່ຮູ້ຄືກັນເລື່ອງເຮັດເວົ້າ ໝູແບບວ່າສາມໂຕ ແລ້ວກໍໄກ່ 12 ຫຼືວ່າ 15 ບໍ ລະເວົ້າ. ມັນຕ້ອງມີໄກ່ 15 ໂຕ. ໂດຍ. ແລ້ວກໍມີ ໂອ້ ຄືຊິຫຼາຍຢ່າງເຕີບຢູ່ພີ່ນ້ອງເອີຍເນາະ. ແຕ່ວ່າງົວນີ້ແບບວ່າ ມັນວ່າສຳຄັນກໍສຳຄັນ ເຫັນ ກໍວ່າບໍ່ສຳຄັນກໍບໍ່ສຳຄັນ ແບບວ່າງົວນີ້ແບບວ່າເຮົາຕ້ອງເຊີນແບບວ່າອ້າຍນ້ອງຫຼາຍໆ ເຫັນ ແບບວ່າອ້າຍນ້ອງຫຼາຍ ກໍຄືຄົນໃນໝູ່ບ້ານໃກ້ຄຽງນະ ເວົ້າງ່າຍໆເນາະ. ໂດຍ ແລ້ວເຮົາຕ້ອງເຊີນເຂົາ ຈັດງານຈັດຫຍັງ ແບບສົມມຸດວ່າບໍ່ພິມບັດເຊີນກໍໄປເລົ່າເອົານີ້ແຫຼະ ເວົ້າເລົ່າຕາມປາກເຮົານີ້ແຫຼະ ໂດຍ ພີ່ນ້ອງເອີຍເນາະ. ມື້ນັ້ນນີ້ຄືຊິຈັດງານແຕ່ງນະ ເວົ້າງ່າຍໆ ເປັນພວກງົວພວກຫຍັງເນາະ. ໂດຍ ແຕ່ວ່ານີ້ຈ້ຳຮີດໃຫ້ຮັບຮູ້ວ່າ ຄົນຄົນນີ້ນະມາຢູ່ໃນໝູ່ບ້ານແລ້ວ ໂດຍ ມາຢູ່ນຳລູກນຳເມຍແລ້ວ ວ່າຊັ້ນຊະເນາະ. ໂດຍ ແບບນັ້ນບໍ່? ໂດຍ ແຕ່ວ່າ ທີ່ອ້າຍເຂົ້າໃຈ ແບບວ່າໝູໂຕມື້ວານນີ້ກະບອກແຕ່ແຈ້ງວ່າໃຫ້ຢູ່ ແຕ່ວ່າຍັງຂຶ້ນເຮືອນບໍ່ໄດ້ ຍັງຂຶ້ນເຮືອນພໍ່ເຖົ້າແມ່ເຖົ້າບໍ່ໄດ້. ໂດຍ ມັນຕ່າງກັນເດ້ ແບບວ່າໝູມື້ວານນີ້ແບບວ່າແຈ້ງແຄ່ໂຈະໜ່ວຍວ່າເຂົາມາຢູ່ນີ້ ເດີ ຮີດລາວລຸ່ມທາງອ້າຍເດີ ກໍຄືມື້ຂໍກັນເນາະ. ໂດຍ ກໍຄືຂ້ອຍເປັນເຂີຍ ກໍຄືແບບຂ້ອຍບໍ່ໄດ້ຂໍເມຍມາເຮືອນ. ໂດຍ ແຕ່ຂ້ອຍນະຊິມາຢູ່ນຳພໍ່ເຖົ້າແມ່ເຖົ້າ ເປັນເຂີຍສູ່ເດ້. ໂດຍ ກໍຊິມີໝູໂຕໜຶ່ງ ໝູນະ ໝູດຳ ບໍ່ໃຫ້ມີຕີນກໍບໍ່ໃຫ້ດ່າງ ໂດຍ ສອງຕີນນີ້ບໍ່ໃຫ້ດ່າງເບິດເລີຍ ໃຫ້ດຳ ດຳປອດນະ ເວົ້າງ່າຍໆ ໂດຍ ດຳແບບວ່າ ດຳເບິດເລີຍ ກໍເປັນເສື້ອນີ້ກໍບໍ່ ດຳເບິດເລີຍ. ແມ່ນ ບໍ່ໃຫ້ມີລາຍແບບນີ້. ໂດຍ ໄປຫາມາ ໝູພາກສູ່ເນາະ ກໍຄືແບບໂຕໜຶ່ງ. ໂດຍ ແລ້ວກໍຂັນຂໍ ມີເງິນ 1 ລ້ານ ໂດຍ 1 ລ້ານກີບ ໃຫ້ເວລາເຮົາມາຂໍແລ້ວປຶບ ເຖົ້າແກ່ໃນໂຮມນະ ທາງຝ່າຍເມຍເພິ່ນຊິມາເວົ້າ ມາເວົ້າແລ້ວກະເງິນຂັນຂໍນະ ສົມມຸດວ່າຈົບງານອີ່ຫຍັງຮຽບຮ້ອຍ ເພິ່ນຊິເອົາໃຫ້ຜູ້ລະແສນເນາະ ຫຼືວ່າຜູ້ເທົ່າໃດກໍແລ້ວແຕ່ ກະຊິບໍ່ໄດ້ຫຍຸ້ງຍາກປານໃດ. ໂດຍ ກໍຄືແບບສາມາດຂຶ້ນນອນຢູ່ເຮືອນພໍ່ເຖົ້າແມ່ເຖົ້າໄດ້. ອັນນີ້ຍັງບໍ່ໄດ້ ຮີດລາວລຸ່ມນະ ຖືວ່າແບບ ໂດຍ ມັນຊິບໍ່ຫຍຸ້ງຍາກປານໃດເນາະ. ໂດຍ ແຕ່ວ່າມັນຊິແຕກຕ່າງກັບຮີດທາງນີ້ຢູ່ພີ່ນ້ອງເອີຍເນາະ. ກໍຄືຄັນວ່າບໍ່ຢາກຢູ່ເຮືອນພໍ່ເຖົ້າແມ່ເຖົ້າ ແລ້ວກະໄປຫາເງິນຫາອີ່ຫຍັງມາ ແລ້ວກະສ້າງເຮືອນຢູ່ເອງໄດ້ເລີຍ. ໂດຍ ກໍຄືເຮືອນນີ້ກໍຄືຊິຄືກັນຢູ່ດອກກັບຊຸມເຈົ້າເນາະ. ໂດຍ ແຕ່ວ່າແລ້ວແຕ່ ສົມມຸດວ່າເຈົ້າມີເງິນມີຫຍັງ ສົມມຸດວ່າເຈົ້າມີຄອບຄົວໄປ ເຈົ້າຢາກເຮັດເຮືອນເຮັດຫຍັງຢູ່ກັບຜົວເຈົ້າກະແລ້ວແຕ່ເຈົ້າ ຫຼືວ່າເຈົ້າບໍ່ມີດິນມີດອນ ເຈົ້າກໍຊື້ດິນໄວ້ກ່ອນ ແລ້ວເຈົ້າກໍມີເງິນມີຫຍັງ ເຈົ້າກໍສ້າງເຮືອນ ເຈົ້າຢາກເຮັດຫຼັງໃຫຍ່ສ່ຳໃດກໍໄດ້. ໂດຍ ເນາະ ອັນນີ້ໜ້າຊິຄືກັນເນາະ ທາງຊຸມເຈົ້າເນາະ. ຄືຢູ່ບໍ່? ແບບວ່າຕ້ອງຮີດໃຫ້ຕ້ອງແລ້ວກ່ອນເດ້. ຕ້ອງເຮັດຮີດໃຫ້ແລ້ວກ່ອນ. ໂດຍ ຈຶ່ງສາມາດເຮັດເຮືອນຫຼັງໃຫຍ່ໄດ້ບໍ່? ແບບວ່າເຮັດເຮືອນນັ້ນໄດ້ ແຕ່ວ່າຂຶ້ນເຮືອນພໍ່ເຖົ້ານັ້ນບໍ່ໄດ້. ອໍ ກໍຄືແບບ ເຖິງວ່າບໍ່ໄດ້ແຕ່ງ ສົມມຸດວ່າມີເງິນແລ້ວ ເຮົາແຕ່ງແລ້ວຮຽບຮ້ອຍແລ້ວກໍຂຶ້ນໄດ້ເລີຍ. ໂດຍ ແຕ່ຄືພໍ່ນ້ອງໃຈດີນີ້ລາວຂໍໄວ້ຊື່ໆ. ໂດຍ ຂໍໄວ້ຊື່ໆ ແຕ່ວ່າຍັງບໍ່ໄດ້ແຕ່ງ. ຍັງ ຍັງເລີຍ. ຮີດທາງຂ້ອຍນະ ຂໍໄວ້ຊື່ໆ ກໍຂຶ້ນເຮືອນໄດ້ເລີຍ ບໍ່ຍາກ ເປັນເຮືອນພໍ່ເຖົ້າແມ່ເຖົ້າໄດ້. ອັນນີ້ຍາກເນາະ. ອັນຂໍ້ຫ້າມມີແຕ່ບໍ່ໃຫ້ລຸກລ້ຳບ່ອນທີ່ວ່າເພິ່ນຖືເນາະ. ໂດຍ ຢູ່ເຮືອນນີ້ ສົມມຸດວ່າເຮືອນພໍ່ເຖົ້ານີ້ ເພິ່ນບໍ່ໃຫ້ອອກໄປນອກເປີງອີ່ຫຍັງປະມານນີ້ນະ. ໂດຍ ມັນຊິຜິດອັນນັ້ນ. ຢູ່ແຖວບໍລິເວນນີ້ໄດ້ ເຮັດຢູ່ເຮັດກິນໄດ້ ບໍ່ເປັນຫຍັງ. ໂດຍ ອັນນີ້ເຮັດກິນກໍບໍ່ໄດ້ ຄັນວ່າຍັງບໍ່ແລ້ວຮີດ. ກໍຄືແບບເພິ່ນບໍ່ໃຫ້ຂຶ້ນເລີຍ. ໂດຍ ຈັບໝໍ້ຈັບຫຍັງກໍບໍ່ໄດ້ ເຂົາເວົ້າ. ມັນຊິເຮັດໃຫ້ເຮົາເຈັບໄຂ້ໄດ້ປ່ວຍບໍ? ໂດຍ ອັນນີ້ຄືຄວາມເຊື່ອເດ້ພີ່ນ້ອງເນາະ ເພາະວ່າສາສະໜາແຕ່ລະບ່ອນບໍ່ຄືກັນພີ່ນ້ອງເນາະ. ກໍຄືແບບຊຸມເຈົ້ານີ້ສາສະໜາຜີບໍ? ໂດຍ. ຕ້ອງຈຳຜີຈຳຫຍັງເນາະ. ໂດຍ. ພີ່ນ້ອງເອີຍ ເຈົ້າວ່າຍາກບໍ່? ຍາກ. ສົມມຸດວ່າມີຄອບຄົວໄປ ມີເງິນນະໄຄແນ່ເນາະ. ໂດຍ. ຜົວເນາະ ແບບວ່າສາມາດແບບແຕ່ງແລ້ວກະ ຂຶ້ນເຮືອນ ຂຶ້ນເຮືອນໄດ້ເລີຍເນາະ. ໂດຍ. ສົມມຸດວ່າບໍ່ໄດ້ແຕ່ງກະຕ້ອງຢູ່ໃຜຢູ່ລາວກ່ອນ ບໍ່ມີເຮືອນກະຈຳເປັນຕ້ອງປຸກຢູ່ກະຕ໊ອບ ຢູ່ຕາລາງແຫຼະ ພີ່ນ້ອງເອີຍເນາະ. ຖ້າວ່າບໍ່ໄດ້ກະຕ໊ອບ ບໍ່ໄດ້ຕາລາງກະນອນ. ແຕ່ຄືແບບກ້ອງຕາລາງແບບນີ້ຫາ ສາມາດຢູ່ໄດ້ແມ່ນບໍ່? ຢູ່ໄດ້ ກ້ອງຕາລາງຢູ່ໄດ້. ແຕ່ວ່າແບບບໍ່ໃຫ້ລຸກລ້ຳຂຶ້ນໄປທາງເຮືອນເນາະ. ໂດຍ. ທາງເຮືອນນີ້ຄືແບບຫ້າມເດັດຂາດເລີຍເນາະ. ຫ້າມ ແລ້ວກະໝໍ້ໜຶ້ງອີ່ຫຍັງກະບໍ່ໃຫ້ຈັບເດ້ ແບບວ່າຊິໜຶ້ງເຂົ້າອີ່ຫຍັງກະບໍ່ໃຫ້ ມັນບໍ່ໄດ້. ໝໍ້ໜຶ້ງ ໝໍ້ໜຶ້ງ ທີ່ເຮົາໜຶ້ງ ຫວດນີ້ກະຄືບໍ່ໃຫ້ຈັບ. ບໍ່. ໃນເຮືອນພໍ່ເຖົ້າແມ່ເຖົ້າບໍ່ໃຫ້ຈັບເລີຍ. ໂດຍ. ໂອ້ ແບບວ່າ ບັດເຮົາຢາກໜຶ້ງເຂົ້າເດ້ຊະ? ໜຶ້ງເຂົ້າແບບວ່າ ໜຶ້ງເຂົ້າຢູ່ເຮືອນແມ່ເຖົ້າພໍ່ເຖົ້າບໍ່ໄດ້ ຄັນວ່າໜຶ້ງເຂົ້າຢູ່ເຮືອນເຮົາເອງນັ້ນໄດ້. ມັນກະຕ້ອງອອກຕ່າງຢູ່ແລ້ວເນາະ. ໂດຍ. ສົມມຸດວ່າເຮົາມາຢູ່ພີ້ນະ ເຮົາເປັນເຂີຍສູ່ນະ ສົມມຸດວ່າເຮົາບໍ່ມີເຮືອນມີຊານ ເຮົາກະຈຳເປັນຕ້ອງປຸກກະຕູບຢູ່ ແລ້ວກະຕ້ອງມາໜຶ້ງເຂົ້າກິນເອງຢູ່ເຮືອນພີ້ກັບເມຍ. ເອົາ ກະໃຫ້ເມຍໜຶ້ງຊະ ເອົາ. ແຕ່ກີ້ແບບເມຍກະບໍ່ໄດ້. ເອົ້າ ບໍ່ໄດ້ເບິດສອງເລີຍບໍ່? ທັງເມຍທັງຜົວບໍ່ໄດ້. ໜຶ້ງເຂົ້າຢູ່ພຸ້ນບໍ່ໄດ້ເບິດເລີຍ. ລູກຂຶ້ນໄດ້ ໂດຍ. ແຕ່ວ່າລູກນີ້ ສົມມຸດວ່າເຈົ້າມີລູກນີ້ຄືຂຶ້ນໄດ້? ຂຶ້ນໄດ້. ແບບວ່າເຄີຍເຫັນ ແບບວ່າໄດ້ຍິນຢູ່ເຂົາເວົ້າວ່າ ແບບວ່າເຂົາບໍ່ເຊື່ອຫັ້ນ ລະບໍ່ເຊື່ອກະແບບວ່າ ແນວນ້ອງເວົ້ານັ້ນແຫຼະ ກະບໍ່ເຊື່ອ ແບບວ່າ ຜິດນີ້ກະໃຫ້ລູກສາວອີ່ຫຍັງເຮັດກິນຢູ່ເຮືອນ ລະແບບວ່າ ບັດໄປຢູ່ປ່າແລ້ວຖືກງູເຫົ່າເບາະ ທີ່ມັນມີພິດຫຼາຍນະ. ງູເຫົ່າກັດ. ໂດຍ. ແບບວ່າງູຈັກມາແຕ່ໃສ ມາແຕ່ໃສ ແບບວ່າ ແບບວ່າໄປໄຮ່ແລ້ວມາ ຈັກມາແຕ່ໃສ ມາແຕ່ໃສ ກະມາກັດລາວເລີຍແບບນັ້ນ. ຢູ່ປ່ານະມັນຮົກບໍ່? ບໍ່ ບໍ່ໄດ້ຮົກ ຢູ່ໄຮ່ ເປັນແປນ. ໂດຍ. ເປັນແປນແບບນີ້ເລີຍ? ເປັນແປນແບບເຮົາເຮັດໄຮ່ນັ້ນແຫຼະ ແບບວ່າເຮົາຈູດແລ້ວມັນ ອໍ ຄືແບບມັນໂລ່ງໝົດເລີຍ ມັນ ໂດຍ ບໍ່ໄດ້ມີແບບອີ່ຫຍັງເນາະ. ໂດຍ. ພວກໃບໄມ້ໃບຫຍ້າກະບໍ່ມີ ມັນຄືແບບເຮົາຈູດແລ້ວມັນກະຕ້ອງແປນເນາະ. ໂດຍ. ແຕ່ງູຫາບໍ່ຮູ້ວ່າລອຍມາຈາກໃສ. ບໍ່ຮູ້. ກັດຄົນ. ໂດຍ. ຕາຍບໍ່? ບໍ່ຕາຍ ແບບວ່າແຕ່ກີ້ຍັງມີແບບວ່າໝໍອີ່ຫຍັງ ແບບວ່າຮັກສາ ແບບວ່າງູເຫົ່າອີ່ຫຍັງ. ໝໍປຸງໝໍເປົ່າໄດ້ເນາະ. ໂດຍ. ແຕ່ດຽວນີ້ບໍ່ໄດ້ແລ້ວເນາະ. ມັນບໍ່ມີແລ້ວ. ເອື້ອຍບໍ່ໄດ້ມາບໍ່ມື້ນີ້? ເອື້ອຍ ຊ່ອຍວຽກຄືກັນບໍ່? ລາວໄປຢູ່ບ້ານສະແລວໝົດແລ້ວ. ງານດອງຄືກັນ. ໂດຍ. ເຈົ້າຈັກໂມງຈັ່ງຊິໄປ? ຈັກ ກົງມີ ຄັນກົງມີບໍ່ໄປ ນ້ອງກະບໍ່ໄປຄືກັນ ແບບວ່າໄປຊ່ອຍວຽກເຂົາຊື່ໆ. ກົງມີຢ້ານລາວບໍ່ວ່າງແຫຼະ. ໂດຍ. ຄັນລາວບໍ່ວ່າງ ນ້ອງກະບໍ່ໄປຄືກັນ. ທີມງານນີ້ແຫຼະເນາະ. ໂດຍ. ພີ່ນ້ອງເອີຍ ເຈົ້າກະເອື້ອຍໄປທາງນັ້ນແລ້ວກະບໍ່ເປັນຫຍັງຕິ ຫຼາຍຄົນແຫຼະ ທາງຄອບຄົວເຈົ້າຫຼາຍຄົນ ແຕ່ວ່າແບບວ່າໄປເບິ່ງຊື່ໆ. ຖ້າວ່າວຽກງານກະຫຼາຍແລ້ວຄົນເນາະ. ວ່າໄປຊ່ອຍເຂົາກະສ່ຳນີ້ແລ້ວ ຊິໄປຊ່ອຍແນວໃດອີກເນາະ. ແມ່ນ. ໄປຊ່ອຍເຂົາກະຕ້ອງໄປແຕ່ເຊົ້າ. ຕ້ອງໄປແຕ່ເຊົ້າ. ໂດຍ. ໄປຊ່ອຍວຽກເພິ່ນ. ກິນເຂົ້າລະ? ກິນແລ້ວ ລົກໝີ່ມື້ເຊົ້ານີ້. ອໍ ກິນລົກໝີ່. ໂດຍ. ຂ້ອຍຍັງຕື່ນມາແລ້ວກະມາພີ້ເລີຍພີ່ນ້ອງ. ໂດຍ. ເຂົ້າເຊົ້າຍັງບໍ່ໄດ້ກິນ 9 ໂມງໜຶ່ງເນາະ. ຄືມື້ວານນີ້ນ້ອງເຮັດກິນອີ່ຫຍັງກະຊວນກິນແລ້ວບໍ່ກິນ. ບັດ ເອົ້າ ກະຄືແບບອ້າຍນະອອກໄປເລີຍເດ້ ບໍ່ໄດ້ແວະເຈົ້າເລີຍວ່າ ລືມໄປເລີຍວ່າ ຊື້ປາແລ້ວກະວ່າໃຫ້ເຈົ້າອຸ ແລ້ວວ່າຊິມາກິນເຂົ້ານຳເຈົ້າວ່າ. ອັນນັ້ນແຫຼະ ນ້ອງກະ ຊິກິນຕົ້ມໄກ່ນຳ ວ່າເຂົາອ້າຍແບບວ່າ ປົກກະຕິນ້ອງຊວນແລ້ວບໍ່ກິນເຫັນ ນ້ອງກະເລີຍຕົ້ມແຕ່ໄກ່ ແລ້ວປາກະບໍ່ໄດ້ເຮັດກິນ. ຖ້າວ່າເຮັດກິນຢ້ານມັນບູດ. ເຈົ້າເຮັດແນວໃດກິນຊະປາ? ຄົວຕອນແລງ ບັດເອື້ອຍລາວມາແຕ່ບ້ານດົງເບັງອີ່ຫຍັງກະຄົວກິນນຳລາວອີກ. ອໍ. ຢາກຫົວຕອນເຂົາລຸງເຮີມ ແລ້ວເຂົາບ່າວຕູນ ບ່າວໄລເນາະ ແລ້ວບ່າວເພິ່ງ ເຂົາກິນເຂົ້າເຫັນ ແລ້ວກິນເຂົ້າກະພາກັນລົມວ່າກັນນັ້ນ. ປະກັນຫຍອກໄປຫຍອກກັນມາ ກໍບໍ່ກ້າກິນເຂົ້າອີກ. ອ້າວ ເຈົ້ານະ? ບໍ່ ເຂົ້ານັ້ນແລ້ວ ນ້ອງກິນແລ້ວ. ເຂົ້າທີມງານນັ້ນແຫຼະ ເຂົ້າທີມງານ ແບບວ່າທີມງານຂອງອ້າຍ ແບບວ່າເຂົ້າລຸງເຮີມ. ແບບວ່າມັນອັນນັ້ນເດ້ ກິນເຂົ້າກໍຕ້ອງອັນນັ້ນຫຼາຍຄົນຫັ້ນນະ ມັນຈຶ່ງມ່ວນ ຈັ່ງແຊບ. ໂດຍ ຄືຕຳບັກຫຸ່ງຄືກັນ ແຊບ ແຕ່ມື້ວານ ຕຳບັກຫຸ່ງຄືກັນ ຕຳບັກຫຸ່ງອັນນ່າ ຍາມທ່ຽງໆນະ ກິນຫຼາຍຄົນ ໂອ້ ແຊບຢູ່. ໂດຍ. ກິນໜ້ອຍຄົນກໍບໍ່ຄັກປານໃດ. ແກງໜໍ່ໄມ້ຄືກັນເນາະ. ໂດຍ. ບໍ່ໄດ້ໄປຫາໜໍ່ໄມ້ບໍ່? ບໍ່ ມື້ນີ້ບໍ່? ບໍ່ ມື້ໜ້າຫັ້ນແຫຼະວ່າ ຫາໜໍ່ໄມ້ມາແກງ ຊື້ ແບບວ່າ ອັນນັ້ນມາໃສ່ຫຼາຍໆຢ່າງ ແບບເວລາມັນປົ່ງເຫັນ ໄຮ່ຕິດເຮືອນອີ່ຫຍັງ ໜໍ່ໄມ້ແບບນີ້ ເວລາເຮົາຖາງ ຂ້ອຍວ່າປົ່ງແລ້ວ ຂ້ອຍວ່າຢູ່ຫັ້ນເນາະ. ຍັງ ອັນນັ້ນມັນມີແຕ່ເຂົາຕັດບໍ່ໝົດ ອັນນັ້ນ ແບບວ່າ ໂດຍ ໜໍ່ໄມ້ນີ້ມັນຍັງ ຄັນວ່າຝົນຕົກມັນຊິໄວໜ້ອຍໜຶ່ງ ມັນອອກນະ. ອັນນີ້ມັນຊ້າແລ້ວ ມັນ ບໍ່ຕ້ອງຈູດແລ້ວມັນປົ່ງໃໝ່ເນາະ ສ່ຳຊິຫັກເອົາເນາະ ແຖວນັ້ນເນາະ. ໂດຍ ເພາະວ່າມັນມີແຕ່ກອງໜໍ່ໄມ້ເນາະ. ແມ່ນ ຂຶ້ນມາໃໝ່ ໂອ້ ສຸດຍອດລະ ກິນນີ້ ໂອ້ ບໍ່ຍາກອັນນັ້ນ ບໍ່ຍາກທັບ ໜໍ່ໄມ້ອ່ອນໆເນາະ. ໂດຍ. ຈັກໜ້ອຍຍາມຝົນນີ້ກໍສ່ຳຊິກິນ ເຈົ້າໄປຫາຂາຍຢູ່ບໍ່ ຍາມໜໍ່ໄມ້ອອກຫຼາຍໆນະ? ຍາມນັ້ນບໍ? ແມ່ນ ບໍ່ມີເວລາ ຮືໄຮ່ເດ້. ຮືໄຮ່ຢ່າງດຽວເລີຍ. ໂດຍ. ໄຮ່ໃຜດອກ ໄຮ່ເຈົ້າໃກ້ໆເນາະ. ໂດຍ. ໄປເບິ່ງໄດ້ຢູ່ພີ່ນ້ອງ ຊ່ວງລາວປູກເຂົ້ານະ ດຽວຊິພາໄປຖ່າຍເບິ່ງນຳກັນເນາະ. ເວລາສັກເຂົ້າໃຊ້ເວລາປະມານຈັກມື້? ສັກເຂົ້າບໍ? ສ່ຳນີ້ນັ້ນໄດ້ແຕ່ 3 ມື້ ຄັນວ່າຫຼາຍຄົນເດ້. ຈັກມື້? 3 ມື້. 3 ມື້ແລ້ວເນາະ. ໂດຍ 3 ມື້ 4 ມື້ປະມານນັ້ນແຫຼະ. ໄຮ່ນ້ອງກໍຄືກັນ ແບບວ່າມັນບໍ່ໄດ້ກວ້າງປານໃດປີນີ້. ໄຄຢູ່ ສ່ຳມັນບໍ່ອັນນັ້ນປານໃດ. ໂດຍ. ບໍ່ຫຼາຍມື້ປານໃດ ຄະແນນວ່າໄຮ່ເນາະ ໄຮ່ກວ້າງໆນີ້ໃຊ້ເວລານີ້ປະມານເດືອນພຸ້ນແຫຼະຕິ? ໂດຍ. ເລີ່ມໃກ້ເບິດເດືອນນີ້ໄດ໋ນີ້ເນາະ ລົງມືໄດ໋ນີ້ເນາະ. ໂດຍ ແບບ ເພາະວ່າເດືອນນີ້ ມື້ນີ້ວັນທີ 1 ເມສາຍົນ ເບິດເດືອນນີ້ກໍເດືອນ 6 ເດືອນ 6 ລາວ. ໂອ້ຍ ພີ່ນ້ອງເອີຍ ວົນວຽນມາອີກຄືເກົ່າ ສັກເຂົ້າສັກນ້ຳເນາະ ຝົນຕົກ ປູກເຂົ້າອີກ ພີ່ນ້ອງເອີຍເນາະ. ໂດຍ. ຮອດມື້ຮອດຍາມແລ້ວ. ປີໃໝ່ຊຸມເຈົ້າກໍຫຼິ້ນຢູ່ບໍ່? ບໍ່ໄດ້ຫຼິ້ນ ສົງການໃດ໋. ຄັນວ່າເວລາໄປກໍມີແຕ່ຫົດພະມື້ດຽວ ກໍບໍ່ໄດ້ໄປ. ຢູ່ໃສ? ຫົດແຖວຊາຍແດນນີ້ແລ້ວ. ບ້ານ ກໍຄືວັດຊຸມເຈົ້າເຂົ້າໄດ້ບໍ່? ໄດ້. ອໍ ເຂົ້າໄດ້ຢູ່ເນາະ. ໂດຍ. ແບບວ່າເວລາເປັນໄຂ້ອີ່ຫຍັງ ຄັນວ່າເປັນໄຂ້ ມັກເປັນໄຂ້ຕະຫຼອດ ເຫັນຍາມເຈັບໄຂ້ເອາະແອະນະ ແລ້ວກໍໃຫ້ອາຍາເປົ່າໄດ້. ໃຫ້ຍາຄູເປົ່າໃຫ້ໄດ້ບໍ່? ໂດຍ. ອໍ ແບບວ່າບໍ່ໄດ້ ບໍ່ແມ່ນເຢຊູ ເຫັນບໍ່? ຄະແນນເຂົາຄິດນະ ຄືແບບບໍ່ໄດ້ ເຂົ້າວັດບໍ່ໄດ້ແນ່ນອນ. ແບບນັ້ນບໍ່ໄດ້ ເພິ່ນບໍ່ໃຫ້ເຂົ້າເດ້. ເພາະວ່າສາສະໜາຄຣິດແບບວ່າເພິ່ນບໍ່ໄດ້ຫຍຸ້ງກ່ຽວກັບອັນວັດຢູ່ແລ້ວ ເພິ່ນມີແຕ່ເຂົ້າໂບດຢ່າງດຽວເນາະ. ແຕ່ວ່າສາສະໜາຜີກໍຄືແບບສາມາດຜູກແຂນໄດ້ ເຂົ້າວັດໄດ້ ເປົ່າໄດ້ເນາະ. ໂອເຄ ເຂົ້າໃຈ ພີ່ນ້ອງເອີຍເນາະ ປະມານນີ້ເນາະ. ໂດຍ. ໂອເຄ ໂອເຄເນາະ. ເພິ່ນກໍທຳຄວາມສະອາດເດີ່ນເຮືອນເດີ່ນຊານ ພີ່ນ້ອງເອີຍເນາະ. ຕົ້ນໝາກຫຸ່ງນີ້ ມັນຄືຊິຫຼາຍປີແລ້ວຂໍເນາະ. 4 ປີແລ້ວ. ຕັດບໍ່? ຕັດບໍ່? ມັນຊິຂຶ້ນສາຍໄຟເດ້ ມັນເວລາລົມນີ້ຕິ ຢ້ານມັນລົ້ມທັບມຸມນັ້ນນະ. ຕັດ ຕ້ອງຕັດເຄິ່ງໜຶ່ງບໍ່? ຢ້ານມັນຖືກເຮືອນນາຍ ບໍ່ຖືກບໍ່? ບໍ່ ຕ້ອງເອົາໃສ່ເຊືອກໄດ໋ຜູ້ ຕ້ອງກະເດິບກະເດິບຂຶ້ນ ແລ້ວກໍເອົາເຊືອກມັດ ແລ້ວກໍບັກລົງມາມຸມນີ້ບາດນີ້ ຈັ່ງໄດ້. ຕັດຕ້ອງຖາມເຈົ້າຂອງແລ້ວ ເຈົ້າຂອງຜູ້ປູກ. ຈັກປີແລ້ວເກາະ? ແມ່ນແລ້ວ. ຈັກປີແລ້ວເກາະ? ໄດ້ແລ້ວ 4 ປີນີ້ແຫຼະ. ບ່າວຍາວແນະນຳໃຫ້ຕັດລະບາດນີ້. ຕັດ ຕ້ອງຕັດຂ້າງນີ້ເນາະ. ອໍ ຕັດທາງນີ້. ອັນນີ້ມັນປົ່ງແລ້ວເດ້ ຕ້ອງຕັດ ຕັດນີ້ບໍ່? ດຽວມັນປົ່ງໃໝ່ກໍໄດ້. ແລ້ວກໍ ເພາະວ່າ ໃຫຍ່ແຮງເດ້ຕົ້ນໝາກຫຸ່ງນີ້ ເອົາຖົງຢາງມາສວມ ທົນໄດ້ ເຂົາບໍ່ໄດ້ມາ ເອົາຖົງຢາງມາສວມໄວ້ ຫຼືວ່າຜ້າມາປິດໄວ້ ແລ້ວກໍປົງໃໝ່ຄືເກົ່າ ແບບວ່າ ເພື່ອບໍ່ໃຫ້ເຊື້ອໂລກເຂົ້າ. ແມ່ຕັດເບື້ອງນັ້ນແລ້ວມັນກໍຕາຍ ແມ່ບໍ່ໄດ້ປົກເດ້. ສະບາຍດີເດີ. ໂດຍ ສະບາຍດີເດີ. ໂອເຄ ໂອເຄ ຂ້ອຍຊິໄປແລ້ວ ບ່າວຍາວເອີຍ. ໂດຍ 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 ຂ້ອຍຈະໄປຫາກິນເຂົ້າກ່ອນ ຫິວເຂົ້າແລ້ວ. ຄືກັນ ຄືກັນ ກິນຫຍັງເຮີ້ຍ? ກິນໝີ່ ຢູ່ເຮືອນນ້ອງກໍມີ. ອໍ ບໍ່ເປັນຫຍັງ ບໍ່ເປັນຫຍັງ ມີ ບໍ່ປານໃດແຫຼະ ມີ ກິນລາບບໍ່? ຖ້າມັນບໍ່ມີອີ່ຫຼີກໍກິນ. ຮ້ານເອື້ອຍອາລົມດີເພິ່ນເນາະ. ແມ່ນເຮີ້ຍ ອັນມີແຕ່ຮ້ານເອື້ອຍອາລົມດີພຸ້ນລະ ຊິໄປ. ກະຊິຄືຊິພຸ້ນແຫຼະ ມື້ນີ້ຂ້ອຍກະ ເຈີກັນຢູ່ພຸ້ນລະ. ຊິເອົາເມນູຫຍັງລະ ບໍ່ມີແຫຼະພີ່ນ້ອງເອີຍ. ມີຫຍັງ? ມີລາບ ມີ ຄືເກົ່າແລ້ວ ເຝີ ເຝີ ມີຫຍັງ ທອດໄຂ່ ເທົ່ານັ້ນແຫຼະພີ່ນ້ອງເອີຍເນາະ. ເອົາ ຂໍໂຕແລ້ວເດີ ສະເດີ ບ່າວຍາວເດີ. ເອົາ ສະບາຍດີນ້ອງ ເອົາ ບໍ່ ສະບາຍດີບ່າວຍາວເດີເນາະ. ໃຫ້ບ່າວຍາວລົມກັບນ້ອງດອກແຄມັນກ່ອນພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ຂອບຄຸນຫຼາຍໆທີ່ຕິດຕາມເດີພີ່ນ້ອງເດີ. ສຳລັບຄລິບນີ້ເນາະ ຂໍກ່າວຄຳວ່າສະບາຍດີ ພົບກັນໃໝ່.